ຝົນຕົກພີ່ນ້ອງເອີຍ ໂອ້ ຝົນຕົກພີ່ນ້ອງ ຝົນຕົກເນາະພີ່ນ້ອງ ໂອ້ ໂຄດເລີຍ ແຮງໆ ພີ່ນ້ອງ ກັບບ້ານບໍ່ໄດ້ພີ່ນ້ອງເອີຍເນາະ ກັບບ້ານບໍ່ໄດ້ແລ້ວນີ້. ໂອ້ ພີ່ນ້ອງເອີຍ ຫຼັງຈາກນ້ອງໆເພິ່ນມາແຕ່ຫາຫອຍ ເພິ່ນກະຊິເຮັດຈິ້ມຫອຍເນາະ ແລ້ວກະຊິຕຳໃສ່ເຂົ້າປຸ້ນ ແມ່ນບໍ່? ຊິຕຳໃສ່ເຂົ້າປຸ້ນບໍ່? ໂອ້ ຜູ້ສາວ ມາແຕ່ໃສເນາະ? ມາແຕ່ໃສເນາະຜູ້ສາວ? ສາວບ້ານນອກບໍ່ນີ້? ຄືຫຼາຍແທ້ເນາະ ຫຼາຍສາວບ້ານນອກ ສາວຄົນໃໝ່ ພີ່ນ້ອງເອີຍ ແມ່ນສາວຫຼວງ ຄລິບນີ້ກໍຕໍ່ຈາກນ້ອງໆເພິ່ນມາແຕ່ຫາຫອຍເນາະພີ່ນ້ອງເນາະ ບ່າວໄທຈະເຮັດເປັນ EP EP ໄປເນາະພີ່ນ້ອງ ຢາກເປີດ 60 ຕາໄປພາໄຫນຕາໃຫ້ ຕອນແລກນ້ອງກໍມານອນນຳສາວນີ້ຕິ ນອນນຳສາວນາງຕິ ແມ່ນບໍ່? ນ້ອງໆເພິ່ນມານອນນຳກັນຕິ ເປັນຫຍັງລະ ເຈົ້າໄປຢອກກັນຫຍັງລະຢູ່ນີ້ ເຮັດຫຍັງກັນ? ໂອ້ຍ ໄປຫຼິ້ນມາກະດຶກຄັບ ບ່າວຫຼ້າເອັກເພິ່ນເຂົ້າຢູ່ທາງໃນ ເພິ່ນເຮັດໃຫ້ນ້ອງສາວອາບີດເພິ່ນຫົວຕະຫຼອດເລີຍ ຫຼິ້ນມາກະດຶກຄັບ ເວົ້າໄປແລ້ວບັດນີ້ ຕົກກັນເລີຍ ມັນເອົາອາຊີບໄປຕັ້ງຫຍັງ ແລ້ວເຕົາກາງຄືນນະ ເຂົາຖິ້ມຫຼືເຂົາຖີບ? ຜູ້ສາວເທ່ນະ ຖືກຜູ້ບ່າວເທ່ແລ້ວທຸກຄົນ ຄົນດຸຄົນໝັ່ນປານນີ້ຍັງຖືກຜູ້ບ່າວເທ່ເລີຍ ໄປລູກຕົວຕາລຸນເຊາະເລີຍ ປາຫອຍຫຼາຍໆນີ້ເນາະ ໄດ້ສ່ຳນັ້ນເນາະ ແມ່ຜູ້ບ່າວ ປາຕົກແທ້ແຕ່ມື້ແລງນີ້ບໍ່ຫຼາຍຄົນ ແມ່ນນັ້ນອີກ ເຈົ້າຮູ້ອີກ ເຮົາເບິ່ງ ເຮົານັກວິໄຈເນາະ ນັກວິໄຈເນາະ ອໍ ຕົວສາວນາງຄື ຫອຍຄືໃຫຍ່ແທ້ ຫອຍຄືໃຫຍ່ແທ້ ໃຫຍ່ບໍ່? ໃຫຍ່ອີ່ຫຼີຫອຍ ໃຫຍ່ອີ່ຫຼີ ນີ້ ຫອຍໃຫຍ່ອີ່ຫຼີ ຊີ້ໃຫ້ມັນຖືກແດ່ ຊີ້ຮອດພີ້ເຮົານີ້ ບໍ່ຫຼ້າໂອ້ຍ ຊີ້ບໍ່ຖືກບ້ອງເລີຍພີ່ນ້ອງ ມັນຊິສຽບໃສ່ມືໄດ໋ ໂອ້ຍ ມັນຄົບມືເດ້ເນາະ ເນາະ ອາບລິດ ນ້ອງເຮັດຫຍັງຢູ່ໃນ ຕົ້ມເຂົ້າປຸ້ນ ສົມພັນ ເກັບໄປ ອໍ ເກັບໄປສົມພັນ ມີແຕ່ຢ່າງດຽວເລີຍ ສາວນາງວ່າ ສົມພັນກັບໄຂ່ ເອົາຢູ່ເອັດຕັງ ບໍ່ມີຕັງນະ ເອັດຕັງເຮົາເກືອບໄດ້ເລີຍ ຫອຍປາກກວ້າງແຊບໆ ຂີ້ຫອຍແກ້ມເຫຼົ້າກໍໄດ້ທຸກຄົນ ໂອ້ ສີ່ສາວ ຖ້າຜູ້ໃດມັກກໍເອົາເບິດທັງສີ່ເລີຍເດີ ເອົາໄປລ້ຽງເບິດເລີຍເນາະທຸກຄົນເນາະ ຢ້ານ FC ລ້ຽງບໍ່ໄຫວ ຢ້ານ FC ລ້ຽງບໍ່ໄຫວອີກ ຊຸມເຈົ້າສີ່ຄົນກໍຊິເອົາບໍ່ ຜົວຄົນດຽວກັນ ເອົາຄົນດຽວ ໂອ້ ໄດ້ເນາະ ອອກລາຍເລີຍເນາະ ໂອ້ ບໍ່ໄຫວເລີຍ ເອົາ ອອກລາຍເລີຍເນາະ ຄັນວ່າ ເປັນໃດ ເອົາບໍ່ ແຕ່ຫາກຜົວນະ ຜົວແບບຫຼໍ່ໆ ແລ້ວກະມີເງິນອີກ ລວຍໆເນາະ ມັກບໍ່ ເບິດທັງສີ່ຄົນນີ້ ເອົາຜົວຄົນດຽວກັນ ສ່ຳ ມັກບໍ່ ສ່ຳພະເອກຢູ່ໃນຊ່ອງເຈັດ ເອີ ດາລາຊ່ອງເຈັດກໍວ່າໄດ້ນະ ຢາກເຮັດບໍ່ໄຫວອີກ ຢ້ານເຮັດບໍ່ໄຫວບໍ່ ເອີ ຢ້ານເຮັດບໍ່ໄຫວ ເຮັດອັນໃດລະ ຢ່າເຮັດບໍ່ໄຫວ ເຮັດວຽກຊ່ອຍບໍ່ ຢາກເຮັດວຽກ ເຮັດວຽກບໍ່ໄດ້ເນາະ ປະສົມພັນວ່າຊັ້ນພີ່ນ້ອງ ໂອ້ ສາວນາງວ່າພີ່ນ້ອງ ຢ້ານວຽກ ອີຫຍັງອີກບາດນີ້ ເຮັດຫຍັງລະເຮັດບໍ່ໄຫວນະ ເພິ່ນໜຶ້ງເຂົ້າໜຶ້ງນ້ຳຊ່ອຍບໍ່ທັນບໍ່ ຈັ່ງຊີ້ບໍ່ ຢ້ານເພິ່ນເຮັດວຽກບໍ່ໄດ້ ແມ່ນບໍ່ສາວນາງ ແນວອື່ນຕິ ອັນນັ້ນແບ່ງກັນເຮັດບໍ່ ອັນໃດແຫຼະອັນນັ້ນແບ່ງກັນເຮັດ ໄອ້ນັ້ນບໍ່ມີຊື່ບໍ່ ບອກບໍ່ໄດ້ ບອກບໍ່ໄດ້ເພິ່ນ ເອີ ຄຳວ່າອັນນັ້ນນະ ຄຳວ່າອັນນັ້ນນະບໍ່ມີຊື່ເນາະ ມາ ບ່າວໄທຊິເຂົ້າໄປເບິ່ງນ້ອງອັບລິດ ໄປເບິ່ງ ໄປເບິ່ງ ອັບລິດ ເພິ່ນເຮັດຫຍັງຢູ່ໃນພີ່ນ້ອງ ຢ່າບອກເດີ ຫາຊຸ່ມນັ້ນແຫຼະ ອໍ ເຮັດຫຍັງນ້ອງອັບລິດ ເຮັດຫຍັງ ລວກເຂົ້າປຸ້ນ ອໍ ພີ່ນ້ອງ ນ້ອງອັບລິດເພິ່ນຊິລວກເຂົ້າປຸ້ນ ຢາກຊີມມືດໆໜ້ອຍໜຶ່ງເນາະພີ່ນ້ອງ ນ້ອງອັບລິດເພິ່ນເນາະ. ສາວສວຍໃນໝູ່ບ້ານ. ເພິ່ນຊິລວກເຂົ້າປຸ້ນນະພີ່ນ້ອງ ເພິ່ນຊິຕຳໃສ່ກັບຫອຍເນາະ ແມ່ນບໍ່ນ້ອງ? ເຮັດແຊບໆເດ້ນ້ອງ. ໃຜຊິເຮັດ? ນ້ອງບໍ່ຊິເຮັດ? ສາວນາງຊິເຮັດ. ອໍ ແລ້ວກັບມາວັນໜຶ່ງໄປຕະເກົ່າ ແລ້ວຄືເອີຍ ຈັງກໍໄມ່ເລີຍລະ. ອ່ະ ລໍຖ້າກິນຈັກໜ້ອຍພີ່ນ້ອງເອີຍ. ໃສ່ ປວດຍາວໆເອງ ປວດເຊົາໆໄປ ເບືອ ມີຄວາມສຸກອີ່ຫຼີພີ່ນ້ອງເອີຍ ພວກນ້ອງໆກໍໄດ້ ມີຄວາມສຸກແລ້ວເນາະ ບ່າວຜູ້ໄທມາຕະຫຼອດເນາະ. ແມ່ນ ມີຄວາມສຸກ ນ້ອງໆກໍເຮຮາ. ຜູ້ສາວທັງສອງຄົນ ປີໜ້ານີ້ໄດ້ຖ່າຍເລີຍ ປີໜ້ານີ້. ແມ່ນ ນ້ອງໆສອງສາວ ກໍ ນ້ອງອາລິວແຫຼະ ຜູ້ນັ້ນ ນ້ອງອາລິວ ເຮຮາປາຕີ້ເນາະພີ່ນ້ອງ. ຜູ້ຢູ່ກົກໄມ້ຜູ້ໜຶ່ງ ຢູ່ເທິງສຸດນະບໍ່? ອໍ ມື້ນີ້ຖ່າຍເອື້ອຍ ມື້ອື່ນຖ່າຍນ້ອງ ອັບຣີດ ໄປຖ່າຍເອື້ອຍ. ກໍຈິ້ມເບິດເລີຍນະພີ່ນ້ອງເນາະ ບໍ່ຫຼາຍຊິນະ ເບິ່ງເປືອກມັນຄືບັກຫຼາຍໆ ພີ່ນ້ອງເອີຍ ຈະໄດ້ຫອຍໜ້ອຍດຽວຢູ່. ດຽວ ນ້ອງອັບຣີດ ຜູ້ບ່າວທີ່ຖິ້ມນ້ອງເນາະ ຫຼໍ່ສ່ຳອ້າຍຢູ່ບໍ່? ກວ່າອ້າຍ ບໍ່ ເຮົາເວົ້າຜິດນະ ເຮົາຊິເວົ້າວ່າຈັ່ງຊີ້ ຄົນທີ່ຖິ້ມນ້ອງນະ ຂີ້ຮ້າຍສ່ຳອ້າຍຢູ່ບໍ່? ເອີຍ ເວົ້າຜິດແລ້ວ. ຢ່າແຫຼະ ເວົ້າແລ້ວສົນ. ເອົາຄລິບໃໝ່ອີກ ຊິແລ້ວແລ້ວພີ່ນ້ອງ. ດຽວເຮັດຄອນເທັນໃໝ່ກ່ອນ. ໃໝ່ ດຽວ ເສຍໃຈບໍ່ທຳ ດຽວອ້າຍຖາມແດ່ ຄົນທີ່ຖິ້ມນ້ອງເນາະ ເອົ້າ ມີ ຄິດວ່າບໍ່ມີ ມີແຮງຫຼາຍ. ຍັງວະ ບັກເດີຖືກໃຈ. ເປັນຫຍັງເນາະ ມັນດິນບໍ່? ລາວກິນຫຍັງ? ຫັນດິນ ຈັກແຫຼະ ເຊບ ເລັວໆໆໆ ຝົນຕົກພີ່ນ້ອງ. ອ່ະ ເລັ່ງງານ ເລັ່ງງານພີ່ນ້ອງ ເລັ່ງງານ. ພໍແລ້ວ ພໍແລ້ວ ພໍແລ້ວຕົວນີ້ເນາະ. ຟ້າຝົນກໍຊິ ຝົນຕົກຊິມາ ຟ້າຝົນກໍຊິຕົກນະພີ່ນ້ອງເອີຍ. ລາວເດີນທາງໄກພຸ້ນ ລາວ ຂ້ອຍຍັງຊິໄດ້ເດີນທາງເດີຈ້າ. ໂອ້ ນອນກ່ອນນະ. ດຽວຊິ ຂ້ອຍຊິປະບ່າວຜູ້ໄທຢູ່ນີ້. ແລ້ວແລ້ວບໍ່ນ້ອງນາ? ແລ້ວແຫຼະ ພໍແລ້ວ ພໍແລ້ວ ຊິເຈົ້າຈະເມືອ ນະ ນີ້ ຝົນຕົກ ຟ້າຮ້ອງ ຮອຍໆ ພີ່ນ້ອງ. ທາງກໍມັນຍາກ ຍາກກໍໃຫ້ນ້ອງເມືອສົ່ງ ບໍ່ໄດ້ຍາກດອກ. ຕອນນັ້ນ ຄ່າດອງເຈົ້າຕອນລົດລົງຕິ ຫົນທາງມັນຍາກນີ້. ຍາກທີ່ຄົນມັນງາມ. ໂດ ຍາກແຕ່ຄົນມັນງາມພີ່ນ້ອງ ເພິ່ນກໍເລີຍບໍ່ລົດຄ່າດອງເນາະ. ຄ່າດອງຕ້ອງແພງເພິ່ນວ່າ ຄ່າດອງຕ້ອງແພງກ່ອນ. ອາດຈະໄດ້ສອງຄລິບມື້ນີ້ເນາະ. ໂອ້ ນ້ອງໆເພິ່ນ ຊ່ອຍກັນຂະໜາດເລີຍທຸກຄົນເລີຍ ເບິ່ງເນາະ. ມືດແຮງເດ້ພີ່ນ້ອງ. ຊ່ອຍກັນຂະໜາດເດີທຸກຄົນ. ນີ້ນ້ອງເພິ່ນລວກເຂົ້າປຸ້ນເນາະທຸກຄົນເນາະ ລວກບູນ. ທາງພຸ້ນນະຕຳໝາກເຜັດທຸກຄົນ ທາງຫຼັງແກະຫອຍທຸກຄົນເອີຍ. ໃສ່ນ້ອງນາງເປັນ ນ້ອງນາງ ນ້ອງນາງ ມາພີ້ ເບິ່ງເຈ້ດຽວ. ສາວນາງກໍເປັນຫົວໜ້າທີມເນາະພີ່ນ້ອງເນາະ ຫົວໜ້າທີມແບບວ່າ ຖ້າວ່າຊິມາ ບ່າວໄທນັດນີ້ຕ້ອງໃຫ້ນ້ອງນັດເບິດທຸກຄົນເລີຍ. ນັດເບິດທຸກຄົນເລີຍແຫຼະ. ແມ່ນ ນັດ ເພາະວ່ານ້ອງໆຈະຢູ່ເລີຍເບິດທຸກຄົນເນາະ. ແຕ່ລະເທື່ອບ່າວໄທມານີ້ສັ່ງແຕ່ສາວນາງ ແລ້ວກໍຮຽບຮ້ອຍເລີຍພີ່ນ້ອງ. ໂອ້ ຮະ ຕົວເນາະ ຍວດ ຍວດ ນ້ອງເພິ່ນຂາວໆເລີຍເນາະ. ໂອ້ ເນາະ ເອີ ບ່າວຜູ້ໄທ ເບິ່ງເດ້ ເບິ່ງ ປິ່ນມາທາງນີ້ ໂອ້ຍ ຖ່າຍຜູ້ສາວກະບໍ່ຢຸດເລີຍເນາະທຸກຄົນເນາະ ເວົ້າຕັ້ງແຕ່ຂຶ້ນເຮືອນນະ ຈົນຊິຄ່ຳເນາະ ມັນຍັງບໍ່ແລ້ວເນາະ ພີ່ນ້ອງ. ນີ້ ໂອ້ເຕີ ບໍ່ໄດ້ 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 ໄປຖ່າຍກັນແລ້ວບັດນີ້. ອໍ ຮຽບຮ້ອຍແລ້ວ. ເອົາຕົວຊ່ອຍກັນຂະໜາດເນາະ ຜູ້ນີ້ຕັກນ້ຳທຸກຄົນເດີ. ອໍ ສາວລິວ ໂອ້ ນີ້ ສາວລິວ ຝົນຟ້າວເດ້ເນາະ ຝົນຊິຕົກເນາະທຸກຄົນ. ເອົາທຸກຄົນ ສີ່ສາວຢູ່ໃນນີ້ເນາະ ເຈົ້າຊິເລືອກໃຜກໍເລືອກເອົາເດີນີ້ ມີແຕ່ຄົນດຸຄົນໝັ່ນເນາະ. ສຳລັບບ່າວຜູ້ໄທແມ່ນລາວເລືອກໃຜໃຈກໍເຈັບເນາະ ສຳລັບລາວນະທຸກຄົນ ເລືອກໃຜໃຈກໍບໍ່ໄດ້ ເລືອກໃຜບໍ່ໄດ້ແລ້ວ ວ່ານ້ອງດຸໝັ່ນແຮງເລີຍ. ອໍ ມັນບໍ່ລະ ໄປພຸ້ນ. ເອົາ ເຈົ້າເຮັດເອົາ. ເອົາ ມັນເຮັດກັນ. ວິທີເນາະ ເພິ່ນເຮັດເຂົ້າປຸ້ນນະ ເພິ່ນລວກແລ້ວເພິ່ນກໍເອົາມາລ້າງໃຫ້ສະອາດສະອາດເລີຍທຸກຄົນ ແລ້ວກໍເອົາມາຕຳເນາະ. ໂອ້ ເອົາຫວດເລີຍພີ່ນ້ອງ. ງ່າຍໆເນາະ. ມວຍ ມວຍ ຫວດ. ສີມືຂອງສາວນາງແທ້ເນາະ ສາວບິວ ສາວອາລິວ ໂອ້ ງາມອີ່ຫຼີພີ່ນ້ອງເອີຍ. ນີ້ ເປັນເສັ້ນ ເປັນເສັ້ນງາມໆເລີຍເດີ ເຫັນບໍ່ ຂາວເລີຍ. ສຽບໄປເລີຍບໍ່? ນ້ອງເພິ່ນວ່າຊິຕຳປົນກັບຫອຍເລີຍ. ຄືບໍ່ຕຳຢູ່ພີ້? ຄືບໍ່ຕຳຢູ່ພີ້ ມັນແຈ້ງ. ເປີດດອກອາລິວ. ໄປເບິ່ງນ້ອງເພິ່ນຕຳຢູ່ໃນພີ່ນ້ອງເອີຍ. ໄປຄ່ອຍຕຳເດີນ້ອງ ລະວັງຄວາມຮັກເຂົ້າຕານ້ອງເດີ. ອັນນີ້ ຄ່ອຍໆຕຳເດີ. ມືດແຮງເດ້ພີ່ນ້ອງເອີຍ. ນ້ອງເພິ່ນຊິຕຳເຄື່ອງປຸງ. ຄັກໆໆໆ ທຸກຄົນ. ຢ່າຕຳແຮງເດ້ ດຽວຄວາມຮັກອ້າຍມັນຊິສະດຸດ. ໜູແຕ່ຊ້ຳ. ໂອ້ ໄດ້ແລ້ວ ໄດ້ແລ້ວເນາະ. ໄດ້ຮັບເລີຍ. ນ້ອງເພິ່ນຊິຕຳເຄື່ອງປຸງເນາະພີ່ນ້ອງ. ດຽວຊິໃຫ້ສາວນາງເພິ່ນ ເດີ. ນ້ຳຕານຄືບໍ່ໄດ້ໃສ່ຫຼາຍ. ນ້ອງຊິນີ້ເລີຍ ສົມໃສ່ນີ້ເລີຍ ບໍ່ນ້ອງນາງ. ສາວນາງ ນ້ຳຕານ ປາແດກແມ່ນມັນເຈາະຢູ່ຫວາ? ເມັດ. ອີຫຍັງເກາະ? ບໍ່ໄດ້ໃສ່ປາແດກຊ້ຳ. ໂອ້ ບ້ານນ້ອງເປີດຕູ້ຕະຫຼອດ ຕຶມໆເນາະ. ເປັນຫວຽດ ຢູ່ເຮືອນຫວຽດ. ໂອ້ ຮ້ານອັນໂຕອັນ ບ່າວຄຳປະເມຍລາວ ເມຍຢູ່ໃສ? ຮ້ານເມຍລາວຢູ່ນີ້. ຄົນບ້ານນີ້ບໍ່ ເມຍລາວ? ພີ່ນ້ອງ ລໍລຸ້ນພີ່ນ້ອງ ເອົາແຊບໆໃຫ້ນ້ອງສາວນາງເພິ່ນເຮັດເນາະ. ຝົນຕົກ ເອີ ບໍ່ມ່ວນເລີຍເນາະ. ພໍດີແລ້ວ ຝົນຕົກ ພໍດີຢູ່ນີ້. ໃສ່ເບິດເລີຍ. ຝົນຕົກພີ່ນ້ອງ ຝົນກະກຳລັງມາເນາະພີ່ນ້ອງ. ດຽວລໍຖ້າໃຫ້ນ້ອງເພິ່ນປຸງເນາະ ແລ້ວກະຈັ່ງຊິຖ່າຍໃຫ້ FC ເບິ່ງຕອນກິນອີກເນາະພີ່ນ້ອງເນາະ. ໂອ້ ສີມືສາວນາງເພິ່ນຄົນພີ່ນ້ອງ. ລໍຖ້າຕອນກິນເດີພໍ່ແມ່ພີ່ນ້ອງ ແຊບຫຼືບໍ່ແຊບກໍລໍລຸ້ນຕອນກິນພີ່ນ້ອງ. ເພິ່ນຕຳເຂົ້າປຸ້ນໃສ່ຫອຍເນາະ. ຝົນຕົກພີ່ນ້ອງເອີຍ ໂອ້ ຝົນຕົກພີ່ນ້ອງ ຝົນຕົກເນາະພີ່ນ້ອງ. ໂອ້ ໂຄດເລີຍ ແຮງໆພີ່ນ້ອງ ກັບບ້ານບໍ່ໄດ້ພີ່ນ້ອງເອີຍເນາະ ກັບບ້ານບໍ່ໄດ້ແລ້ວນີ້. ເດີນທາງ ຝົນຕົກ ອັນເມືອບໍ່ໄດ້ ເຮັດໄດ້ຊະ ໃຫ້ຢູ່ໃສ ນອນເລີຍ. ໂອ້ ບໍ່ໄດ້ ເມືອບໍ່ໄດ້ ເຮັດໄດ້ ນອນ ນອນເລີຍພີ່ນ້ອງ. ຝົນຕົກແຮງພີ່ນ້ອງເອີຍ. ຕອນນີ້ນ້ອງໆກໍນັ່ງຖ້າ ນັ່ງຖ້າກິນບໍ່ນ້ອງ? ນັ່ງຖ້າກິນ ນັ່ງຖ້າກິນຕຳເຂົ້າ ສີມືນ້ອງນາງເນາະ. ລາວເຄີຍຕຳສູ່ກິນຢູ່ບໍ່? ເຄີຍ. ແຊບຢູ່ບໍ່ລາວເຮັດ? ແຊບ. ແຊບເນາະ. ອໍ ແຊບສ່ຳນ້ອງຢູ່ບໍ່? ສ່ຳຢູ່ບໍ່ນ້ອງ? ແຊບສ່ຳອ້າຍ. ແຊບສ່ຳອ້າຍພຸ້ນນະ. ອໍ ພີ່ນ້ອງ ນ້ອງເຄີຍກິນແລ້ວບໍ່ອ້າຍ ຄືວ່າແຊບສ່ຳອ້າຍ? ຮະ? ບໍ່ເຄີຍ ບໍ່ເຄີຍ. ຄືຮູ້ວ່າແຊບຊັ້ນ? ວ່າຫຍອກຊື່ໆ. ເອີ ວ່າຫຍອກຊື່ໆ. ພີ່ນ້ອງ ເຂົາໄທກະເວົ້າຫຍອກນ້ອງແລ້ວພີ່ນ້ອງເນາະ. ໂອ້ຍ ເພິ່ນວ່າເນາະ ເພິ່ນວ່າແຊບພີ່ນ້ອງເອີຍ. ອໍ ສາວນາງເອົາມາແລ້ວພີ່ນ້ອງ. ບໍ່ແຊບ. ບໍ່ແຊບໄດ້ຈັ່ງໃດ ມັນຕ້ອງແຊບແຫຼະເນາະ ຄົນງາມເຮັດເນາະ. ບໍ່ແຊບສ່ຳນ້ອງດອກ. ນີ້ ພີ່ນ້ອງ ມາແລ້ວພີ່ນ້ອງ. ເອົາ ສ່ວນແມ່ນຫຍັງອັນນີ້ ເຂົ້າຂົ້ວບໍ່? ເບິ່ງທຸກຄົນ ເຮົາລ້າງອາລິວ ທັນແຫຼະ ອາລິວຍັງບໍ່ໄດ້ລ້າງຈ້ະ. ເອີ ອາລິວບໍ່ລ້າງດ້ວຍ ດຽວໄປລ້າງໃໝ່ມື້ນີ້. ຢ່າແຫຼະ ນີ້ແຫຼະ ນີ້. ເອົາມາທຸກຄົນ ເອົາເລີຍ ມາທຸກຄົນ ຂອບຄຸນເດີ. ຂອບຄຸນຫຼາຍໆ ໄປຮອຍທີ່ເກັບຢູ່ຕົງນັ້ນ ຈ້າເດີທຸກຄົນ. ມາ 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 ພີ່ນ້ອງ ກິນຕຳເຂົ້າປຸ້ນພີ່ນ້ອງ. ເອົ້າ ນ້ອງແບ່ງໃຫ້ກັນແລ້ວນະ ໄວ້ກັນແລ້ວ ຮະ ໄວ້ແລ້ວບໍ່? ອໍ ຕິບເຂົ້າໃຫຍ່ຄັກເນາະທຸກຄົນ. ມາ ມາ ພີ່ນ້ອງ. ເດີ ເອີ້ນ FC ມາກິນນຳແດ່ເນາະ. ມາກິນນຳກັນເດີ. ມາກິນກັນເດີພີ່ນ້ອງ ມາ ມາພີ່ນ້ອງມາ. ແຊບບໍ່? ເຜັດມາກເລີຍ. ມັນຕ້ອງແຊບຢູ່ແລ້ວເນາະ. ລອງເບິ່ງພີ່ນ້ອງເອີຍ. ແຊບ ແຊບ. ເອົາໄປຊິລອງກິນເບິ່ງພີ່ນ້ອງ. ທຸກຄົນ ແຊບ ແຊບ ສີມືຂອງນ້ອງນາງເນາະ. ແຊບໄປເອີຍ. ແລ້ວກໍຈັກຕິວ ມັນກິນບໍ່ໄດ້ເລີຍ. ເປັນຫຍັງເຜັດ? ວ່າແຊບປາກ ມັນຊິເປັນໂພງຢູ່ນະປາກ ປາກຂອງເພິ່ນ. ໃສ່ຢາແລ້ວບໍ່? ບໍ່ໄດ້ໃສ່ເລີຍເນາະ. ເປັນຫຍັງວ່າເພິ່ນນະ ທີ່ມັນເປັນຕຸ່ມນະ. ເປັນ ເຄີຍເປັນຢູ່. ເປັນຕຸ່ມຢູ່ໃນປາກ. ປັ້ນແມ່ເຂົ້ານີ້ ເອົາໃສ່ ປັ້ນເຂົ້າກ່ອນທຸກຄົນ. ຍັງບໍ່ທັນກິນເຂົ້າທ່ຽງເລີຍທຸກຄົນເດີເນາະ ເອົາຕົງໆເລີຍນີ້ເນາະ. ແຊບຢູ່. ແມ່ນຫຍັງນີ້ ຜັກນີ້? ແຊບເລີຍຈັ່ງໃດ? ນ້ອງເອົາມາແຕ່ພຸ້ນບໍ່? ຢູ່ນາບໍ່? ໄປເອົາມື້ກີ້ນີ້ບໍ່ນີ້? ບໍ່. ອໍ ແຊບບໍ່ຄົນສວຍ? ແຊບ. ກິນໂຊໃຫ້ເບິ່ງແດ່ ເບິ່ງ ເບິ່ງກິນເນາະ. ແບບງາມເລີຍ ມັນກໍຈານຄືກັນ ໜ້າແບບເໝືອນ ເດືອນໃດວະທີ່ມັນມີຫົວ ມັນໃຫຍ່ວະ? ເດືອນ ເຂົາເຈົ້າດຳນາແລ້ວເນາະ. ເດືອນ 7. ແມ່ນບໍ່? ເຈົ້າສາວວຽດແບບ ເດືອນ 7 ເດືອນ 8. ເຈົ້າສາວຄືເນາະ ມັນຊິມີ ແຊບເນາະ. ແຊບນະ ສຸດຍອດເລີຍລະ ເຂົາເປີດຮ້ານໄດ້ຢູ່. ມື້ໜ້າ ມື້ໜ້າຊິໄດ້ມາໃໝ່ເລີຍ ມາກິນໃໝ່ເລີຍ. ຢ້ານເພິ່ນເຈົ້າລາ ມາແຕ່ເຊົ້າອີກມື້ໜ້າ ຊິໄປຕັ້ງແຕ່ 6 ໂມງເລີຍ. ເຂົາເຮັດຫຍັງຕອນເຊົ້າ ຊິໄປນຳກັນ. ອັນນີ້ພາໄປແຈກເຄື່ອງໃຫ້ເຂົາເຈົ້າ. ມື້ໜ້າຖ້າບໍ່ມັນມາກະຊິເອົາເຄື່ອງມາລົງ. ມື້ໜ້າໄປເສຍຫຍ້າກ່ອນ. ມື້ໜ້າກ່ອນຊິເອົາເຄື່ອງມາແຈກໝູ່ບ້ານຊຸມເຈົ້າ. ມື້ກີ້ນີ້ກະເອົາເຄື່ອງເອົານັ້ນ. ບໍ່ ມື້ກີ້ລາວກະຢາກມາຢູ່ ບໍ່ ມື້ກີ້ ແຕ່ວ່າເສັ້ນທາງມັນໄກໂພດ ມັນຍາກ. ມາປະ ມັນເບິດເດີ. ອໍ ໂຕພີ່ນ້ອງ ແລ້ວຊິເບັດຄລິບ. ແຊບ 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 ກ້ຽງຕັບພີ່ນ້ອງເອີຍ ຕຳເຂົ້າປຸ້ນໃສ່ຫອຍ ສີມືຂອງນ້ອງນາງ. ພີ່ນ້ອງ ມີແຕ່ຜູ້ຈົບຜູ້ງາມ ຜູ້ສາວກໍໄດ້ ລ້າງຊີ້ນະ ລ້າງເອົາ. ອີ່ມເລີຍພີ່ນ້ອງເອີຍ ກິນກັນ ຈັກອີ່ມບໍ່ອີ່ມຈົນເບິດ. ບ່າວໄທກໍຊິໄດ້ຂໍປິດຄລິບເລີຍເນາະພີ່ນ້ອງເນາະ ກໍປິດຄລິບແບບຊົວໆເລີຍພີ່ນ້ອງ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງເນາະ.